ເຈົ້າ ສະບາຍດີ. ຂ້າພະເຈົ້າຊື່ ສຸກໄຊ ສຸວັນນະພິມ ອາຍຸກະ 45 ປີເນາະ ເປັນສະມາຊິກຂອງສະຫະກອນຮ່ວມໃຈໜອງໄຊນາພະເລີນເນາະ. ສຳລັບສະຫະກອນຂອງຂ້າພະເຈົ້ານີ້ ປັດຈຸບັນນີ້ສະມາຊິກຂອງເຮົາມີຢູ່ 50 ທ່ານ ມີຍິງຢູ່ 25 ທ່ານ. ກະຕັ້ງຂຶ້ນນີ້ໄດ້ 2 ປີແລ້ວເນາະ ມາປີນີ້ກຳລັງໄດ້ໃບຢັ້ງຢືນຂອງ GAP ເນາະ ແລະ ທາງກຸ່ມຂອງພວກເຮົານີ້ເມື່ອກ່ອນເນາະ ກະເປັນກຸ່ມທີ່ເຂັ້ມແຂງ ເຂັ້ມແຂງໄດ້ກໍເພາະວ່າທາງຫ້ອງການກະສິກຳເນາະ ເພິ່ນໄດ້ມາຊຸກຍູ້ສົ່ງເສີມເລື່ອງເຕັກນິກການປູກ ແລະ ການເຮັດພູມ ການປັບປຸງດິນເນາະ ກະຈົນມາຮອດທຸກວັນນີ້ໄດ້ເນາະ ກໍຍ້ອນທາງຫ້ອງການກະສິກຳ ຫຼືວ່າທາງຫ້ອງການກ່ຽວຂ້ອງ ຫຼືວ່າທາງໂຄງການຂອງ ຄສກສ ນີ້ ທີ່ເພິ່ນໄດ້ສົ່ງເສີມພວກຂ້າພະເຈົ້າ. ຈາກເມື່ອກ່ອນການເຮັດນາ ຄືວ່າສະມັດຕະພາບກໍມີຢູ່ 3 ໂຕນ 5 ເນາະ ເມື່ອກ່ອນເຮັກຕາໜຶ່ງໄດ້ຢູ່ 3 ໂຕນ 5 ປັດຈຸບັນນີ້ກໍຖືວ່າເຮັກຕາໜຶ່ງກໍໄດ້ຢູ່ 3 ໂຕນ 7 3 ໂຕນ 8 ຫຼືວ່າຜູ້ນາງາມແດ່ກໍຊິກວ່ານັ້ນເນາະ. ແລ້ວກະ ແຕ່ວ່າເວົ້າເລື່ອງຜົນຜະລິດນີ້ ພາຍໃນກຸ່ມຂອງພວກເຮົາ ມັນເພີ່ມຂຶ້ນປະມານສອງເທົ່າພຸ້ນແຫຼະເນາະ ຈາກທີ່ນາບໍ່ທັນປັບປຸງ ເຮົາກະຮູ້ວິທີເນາະ ການປັບປຸງດິນ ຖືວ່າມັນສະມັດຕະພາບເພີ່ມຂຶ້ນສູງຫຼາຍ. ສະເລ່ຍແລ້ວລາຍຮັບແຕ່ລະຄອບຄົວ ມັນ ບາງຄອບຄົວນີ້ໄດ້ 40 ຫຼືວ່າ 50 ຕໍ່ປີ ຊື່ວ່າສະເລ່ຍຫັ້ນນະ ຈາກຕົ້ນທຶນ ຫຼືວ່າກຳໄລ ແມ່ນ 42 ລ້ານ ຫຼືວ່າຄືຢ່າງຄອບຄົວຂ້າພະເຈົ້ານີ້ ໄລ່ບວກລົບຄູນຫານ ຄືວ່າສະເລ່ຍແລ້ວນີ້ໄດ້ 62 ລ້ານ 5 ແສນ ສຳລັບປີນີ້ນາແຊງ ແລະ ນາປີເນາະ. ສຳລັບປັດຈຸບັນນີ້ ສະຫະກອນເຮົາໄດ້ມີຜະລິດຕະພັນແບບທົດລອງ.